ແມ່ນຫຍັງ? ພີ່ນ້ອງ ມາຊື້ຢາພັດໄດ້ກິນຟຣີບາດນີ້ ໃຫ້ຊື່ໆ ຫວາ? ໂອ້ ວ່າ ບັກນີ້ຫຼາຍເລີຍ ບັກເທົ່າໃດ? ມັນຫຼາຍຕິ? ບໍ່ຫຼາຍ ບໍ່ຫຼາຍ ບໍ່ວ່າ ໂອເຄ ມື້ອື່ນນີ້ແຫຼະ ເພາະວ່າມື້ນີ້ກໍກະກຽມເກືອບວ່າຄົບແລ້ວ ຂັ້ນຕອນແລ້ວ ຊິໄດ້ລູກໃພ້ມາຢູ່ເຮືອນແມ່ນເນາະ ຖ້າຂໍໄດ້ກໍແມ່ນບໍ່? ແຕ່ວ່າທາງນີ້ຕ້ອງເອົາລູກໃພ້ມາຢູ່ເຮືອນບໍ່? ໄດ້ກໍໄດ້ ແບບ ແລ້ວແຕ່ເຮົາມີ. ແມ່ນຫຍັງ? ພີ່ນ້ອງ ມາຊື້ຢາພັດໄດ້ກິນຟຣີບາດນີ້ ໃຫ້ຊື່ໆ ຫວາ? ໂອ້ ວ່າ ບັກນີ້ຫຼາຍເລີຍ ບັກເທົ່າໃດ? ມັນຫຼາຍຕິ? ບໍ່ຫຼາຍ ບໍ່ຫຼາຍ ບໍ່ວ່າ ໂອເຄ ເຊີໆ ເດີ ເຫັນຢູ່ໃນຄລິບຫຼາຍຄລິບແຫຼະ ບໍ່? ໂດຍ ຕິດຕາມຢູ່ FC ໂດຍ FC ຄັ້ງແລກໄດ້ລົງມາລາວໃຕ້ໄດ້ກິນຢາຟຣີ ເພິ່ນເຫັນນະ ເພິ່ນໃຫ້ຊື່ ໃຫ້ຊື່ນີ້ນະ ຫຼາຍແສນເຕີບນະ ຫຼາຍແສນເຕີບຢູ່ເດ້ນີ້ເນາະ ກໍແທ້ບໍ່? ໂດຍ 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 ຄິດວ່າລາວເວົ້າຫຍອກ ໂດຍ ຂອບໃຈຫຼາຍເດີ ໂດຍ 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 ໃຫ້ທຸລະກິດປັງໆ ໃຫ້ລວຍກວ່າເກົ່າ ເນາະ ແຮ່ງນີ້ແຮ່ງລວຍເລີຍ ແມ່ນ ໄວ້ອາຫັງໄວ້ດຳນີ້ນະ ເບິ່ງຢູ່ບໍ່? ເບິ່ງທຸກຄລິບເນາະ ໂດຍ ໃຈຫຼາຍ ສະໜັບສະໜູນ ບໍ່ໄດ້ກິນຢູ່ແລ້ວ ເຫຼົ້າເບຍບໍ່ໄດ້ສົນ ເພາະວ່າເຮົາເປັນຊຳເໜືອນະ ຊອຍຈົນສົ່ງຂາດ ອັນນີ້ບໍ່ເຄີຍກິນຈັກເທື່ອພີ່ນ້ອງ ຟ້າສາວພິນແດງກິນກ່ອນອາຫານເນາະ ນີ້ກ່ອນອາຫານເນາະ ໂດຍ ໂດຍ ລົດພົກໃນກະເພາະ ບໍ່ໃຫ້ມັນແສບກະເພາະເດີ ເປັນລາຍແຫຼະ ລາຍຝາລາປີ ມັນຊຳເຮືອ ແມ່ນໆ ມັນເປັນຊຳເຮືອ ເປັນແຜ ເຂົາບອກວ່າໃຫ້ຫາຍຂາດເປັນລົດລາວ ບໍ່ຂາວ ຍາກເນາະ ໂດຍ ໂດຍ ກິນອາຫານທີ່ເປັນຄືເກົ່າ ຍາກອີ່ຫຼີເດ້ ເຮັດມາຟັງເດີ ຂອບໃຈຫຼາຍໆ ຂອບໃຈຫຼາຍ ແມ່ຄ້າເພິ່ນ ພີ່ນ້ອງເອີຍເນາະ ໂອ້ຍ ສະໜັບສະໜູນໂດຍ ແມ່ຄ້າ ແມ່ຄ້າຊື່ຫຍັງ? ແມ່ຄ້າຕານ້ອຍ ຕານ້ອຍ ຜ່ານໄປຜ່ານມາອຸດໜູນເພິ່ນແດ່ເດີພີ່ນ້ອງ ຢູ່ບ້ານ ກອງ ຕາຢູນ ກອງຕາຢູນ ເມືອງທ່າແຕງ ແຂວງເຊກອງ ແຂວງເຊກອງເນາະ ໃຈດີແຮງພີ່ນ້ອງ ໂອ້ ຄັ້ງແລກເດ້ນີ້ ໄດ້ກິນຢາຟຣີ ພີ່ນ້ອງເອີຍເນາະ ໄປ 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 ສະບາຍດີ ຂອບຄຸນ ຂອບຄຸນ ແສນຊາວ ແສນຊາວ ໂດຍ ມາຊື້ເຂົ້າປຸ້ນ ແຕ່ວ່າກໍໄດ້ແສບກະເພາະ ແມ່ຄ້າໃຫ້ຊື້ ລາວບໍ່ໄດ້ເອົາເງິນຈ້ອຍ ໝໍເພິ່ນໃຫ້ຊື້ ໝໍໃຫ້ຟຣີ ນີ້ຮ້ານຂາຍຢາເນາະ ເບີໂທຕາມນີ້ແຫຼະເນາະ ເດັກໃຈດີແຮງ ເບີໂທກໍຕາມນີ້ແຫຼະ ໂດຍ ໄປ ເຮົາຊິເດີນທາງກ່ອນ ໄປ ເຂົ້າທາງໄປດຳ ໂອເຄ ພີ່ນ້ອງເອີຍ ໄດ້ເລື່ອງເນາະ FC ລາວໃຕ້ກໍໄດ້ເລື່ອງເດ້ FC ລາວໃຕ້ ເພິ່ນໃຈດີ ພີ່ນ້ອງເອີຍເນາະ ນີ້ ຫຼາຍເຕີບເດ້ນີ້ ໄປຊື້ຢາດີກະເພາະ ສະໜັບສະໜູນໂດຍ ຮ້ານ ຢາລົດກົດ ລົດກົດ ບໍ່ເອົາເງິນ ພີ່ນ້ອງເອີຍ ເຈົ້າຂອງຮ້ານເພິ່ນ ໃຈດີ ສະໜັບສະໜູນລາວ ເຫັນເຮົາໄປຊ່ວຍເຫຼືອສັງຄົມ ລາວກໍບໍ່ມີແນວຊ່ອຍ ເພິ່ນກໍເບິ່ງເຮົານີ້ເນາະ ແຕ່ເພິ່ນກໍຮູ້ແຕ່ເບົາຕຽງເດ້ ພີ່ນ້ອງ ເບົານົງເພິ່ນບໍ່ຮູ້ດອກ ທ່ຽວຈົນເມື່ອຍແລ້ວນີ້ ບໍ່ເຫັນເຂົາຊິຮູ້ ບໍ່ເປັນຫຍັງ ບໍ່ຮູ້ເດ້ດີ ໄປໃສມາໃສສະດວກສະບາຍ ບໍ່ມີໃຜຊື້ຊ່ອຍແດ່ ຊື້ຊ່ອຍແດ່ ເຂົ້າຕະຫຼາດນີ້ບໍ່ມີໃຜຮູ້ນະ ບໍ່ເຫຼືອ ແຕ່ບໍ່ປາກຊື່ໆເນາະ ເຂົ້າໄປກໍໃສ່ໝວກອັນນັ້ນແຫຼະ ພີ່ນ້ອງເອີຍ ບ່າວນົງໃສ່ກຸບຫັ້ນນະ ໝວກວອມເອົາ ແຕ່ກໍຍັງວ່າ ໂອ້ຍ ບໍ່ເຫັນບ່າວຕຽງລົງມາບໍ່ ເພິ່ນວ່າ ເອົາແລ້ວ ຍັງບໍ່ແລ້ວ ຍັງເຫັນເສີຍວ່າ ຈື່ເສີຍວ່າ ຈື່ ຊິໃສ່ສ່ຳໃດກໍຈື່ນັ້ນແຫຼະ. ແຕ່ກີ້ນີ້ກໍບໍ່ປາກອີ່ຫຼີເນາະ ປົກກະຕິເຂົາແລ້ວບໍ່ເຫັນ. ປິດບັງບໍ່? ບໍ່ແມ່ນປິດບັງນະ ບໍ່ ເຂົາບໍ່ເຄີຍເຫັນນະ ເຫັນແລ້ວເຂົາກໍບໍ່ສົນດອກ ນຳແບບຕະຫຼາດຊື່ເດ້. ເດີນທາງອອກມາແຕ່ ຈັ່ງໃດ? ໄດ້ກິນຢາຟຣີ ເຊົາໄວ້ເດີເນາະ ແຕ່ວ່າເຊົາເລີຍ ຢາວິເສດ ຢາວິເສດ ແພດເພິ່ນໃຈດີ. ຄິດວ່າລາວເວົ້າຢອກ ຈະໃຫ້ຟຣີຊື່ ໃຫ້ຊື່ເນາະ ກໍວ່າຢູ່ ແສນປາຍພຸ້ນເດ້ ແສນປາຍ 2 ແສນ ຈັກ ປຸກໜຶ່ງກໍ 60 ປາຍ ສອງກວດກໍໄດ້ ແລ້ວກໍນະ ນອນຊື່ແລ້ວວະ ບໍ່ມີໃຜຊື້ ແຈກຊະ. ອ້າວ ລາວກໍເບິ່ງຢູ່ໃດ໋ພີ່ນ້ອງ ໄປຊື້ຊ່ອຍເອົາເດີພີ່ນ້ອງເດີ ລາວນອນຖ້າ ນອນຖ້າຂາຍຢາ ຖ້າຂາຍຢາແລ້ວວະ ບ້ານກົງຕາຢູນ. ໄປ ເດີນທາງ ໃສ? ຢູ່ຮ້ານນັ້ນແຫຼະ ເອີ ລີ ເຮົາກໍກາຍຈຸຍ ກາຍຈຸຍ ເຮົາບໍ່ຮູ້ເດ້ ປ້າຍເປີເຈີຢູ່ດອກ ເຮົາກໍ ຝົນຊິມາອີກບໍ່ນີ້ເນາະ ຕົກຕອນເຊົ້າພີ່ນ້ອງເອີຍເນາະ ຢູ່ທ່າແຕງ ຕົກຕະຫຼອດເນາະ ຢູ່ນີ້ເນາະ ຕົກສອງມື້ແລ້ວເດ້ ວານນີ້ເນາະ ມື້ນີ້ ມື້ຊືນບໍ່ຕົກ ມື້ຕຶງນັ້ນຕົກອີກ ມື້ຈະລົງມາເດ້ ມື້ຈະລົງມາແຕ່ເຊໂປນ ມື້ແລກຫັ້ນແຫຼະ ມື້ນັ້ນຕົກ ແຕ່ວ່າ ເສັ້ນທາງ ໂອ້ຍ ກິນກາເຟ ໃສ ບໍ່ທັນບໍ່? ຈື່ກິນກາເຟເຫາະ? ໂອ້ຍ ຈັ່ງໃດກະປູກກາເຟເອງເດ້ ກິນກາເຟເອງນະ ກິນກາເຟ ເວົ້າມັນຊິ ບໍ່ຊື້ ມາຫຍ້ຳກິນໄດ້ໂລດເນາະ ເຂົາເຈົ້າ ຂົ້ວຄາວດຽວເດີ ຕາກແດດ ໄປລອງເຮັດເບິ່ງເນາະ ເອີ ສົດໆ ນັ້ນແຫຼະ ຕຳລອງເບິ່ງ ຖ້າວ່າເຮົາບໍ່ໄດ້ໃສ່ອັນນັ້ນເດ້ ບໍ່ຕຽງ ບໍ່ໄດ້ໃສ່ ເອີ້ນວ່າແບບສີດຢາຫຍັງຫັ້ນນະ ເຂົາກິນໄດ້ຮອດດອກ ເປັນສາເລີຍ ກິນລອດຢູ່ບໍ່? ບໍ່ລອດດອກ ມັນນີ້ຍາກແລ້ວ ໃນທີ່ແທ້ນີ້ ໂອ້ຍ ເຂົາອີຫຍັງ ຊົງເປັນຊາເຊີຍເນາະ ນ້ອງເມກເນາະ ດອກມັນສັບພະຄຸນຫຼາຍ ເປັນປູກເລັກໆນ້ອຍໆໄປຊື່ ເຮັດເປັນທຸລະກິດແທ້ນີ້ ເອີ ປູກພໍເບິ່ງເນາະ ປູກພໍເບິ່ງຊື່ໆ ບໍ່ໄດ້ມາປູກແບບ ປູກໄປຂ້າງຮົ້ວຂ້າງສວນເລີຍນະ ເອົາຈິງເອົາຈັງປານໃດຫັ້ນນະ ເຂົາວິໄຈໄປຮຽນໄປຫຍັງເພິ່ນວ່າແຫຼະ ໄປຝຶກອົບຮົມເຄື່ອງແດ່ ເຮົາປູກຕາມມີຕາມເກີດຊື່ໆ ພີ່ນ້ອງ ເວົ້ານົງ ມື້ໄປມື້ບໍ່ແລ້ວ ອໍ ໂອເຄແລ້ວ ທາງກໍໄດ້ ເຮືອນບ່າວນົງແລ້ວນີ້ ທາງນີ້ໝຸ່ນໝົດ ບ່າວຕຽງໄປຫາ ເຂດນີ້ໝຸ່ນໝົດຄືເກົ່າຫັ້ນແຫຼະ ຕຶກລັກ ຕຶກລັກຄືເກົ່າ ພາກັນແປງມາເຮີ້ຍ ຮະ ໂອ້ ຊື້ປູນມາກໍເທົ່າບໍ່ເຈັບ ໜ້າບ້ານນີ້ ຢູ່ບ່ອນເຮືອນໃໝ່ ໃສ່ປູນເລີຍຫັ້ນເຮີ້ຍ ປູນລອດເລີຍ ຄັນບອກຕະເຕິງ ຕະເຕິງ ໂອ້ຍ ຍາກຊາ ປະສົມປູນໃສ່ໄປຖອກຊະ. ຄັນບໍ່ແປງແຮງຍາວເລີຍນີ້ເນາະ ຍາວ ມັນກໍເວີກໆໄປເລື້ອຍໆ ຍາວຕະຫຼອດເລີຍ ເລີ່ມຂຽວງາມແລ້ວເນາະ ປີກາຍໄດ້ເຂົາປູກນີ້ ປູກປີກາຍເອງ ປີໜຶ່ງກະດອກຫັ້ນນະ ກາເຟ ບໍ່ຢາກໄດ້ໄວປານນັ້ນນະ ບໍ່ຢາກໄດ້ ໝູ່ຍັງຈະໄດ້ໄວ ເພິ່ນກໍຈະໄດ້ໄວພີ່ນ້ອງ ແບບຄ່ອຍໆເອົາເນາະ ແມ່ນ ຄືຍັງບໍ່ໄດ້ວ່າຈະໂຊກໂຊກຮາກ ໄປເລື້ອຍໆ ເຮັດໃຈມັກໄປ ບ່າວນົງກັບນ້ອງເມກນີ້ ພີ່ນ້ອງເອີຍເນາະ ຢາກໄດ້ໄວແລ້ວ ມັນບໍ່ມີ ຄຳວ່າຄືກົກມັນໃຫຍ່ນີ້ ມັນກໍຕ້ອງເປັນຫັ້ນແຫຼະເນາະ. ມັນເປັນຢູ່ແລ້ວ ແຕ່ວ່າຕົ້ນມັນໃຫຍ່ ມັນເປັນ ກາເຟມັນເປັນຫັ້ນ ເພາະວ່າໃບມັນຂຶ້ນສ່ຳປີໜຶ່ງ ປີປາຍນີ້ມັນ ປີປາຍນີ້ເປັນແລ້ວ ແຕ່ວ່າຊິຫຼາຍບໍ່ ອີກໜຶ່ງອີກ ແຕ່ວ່າມັນຕ້ອງໄດ້ເປັນຫັ້ນນະ ຖ້າເຮົາບໍ່ໃສ່ປຸ໋ຍມັນກໍເປັນແລ້ວ ນ້ອງເມກເນາະ ແຕ່ວ່າມັນກໍມາກົກຊື່ໆຫັ້ນນະ. ຊົມວິວ ຊົມວິວທິວທັດບໍ່? ນ້ອງເມກເພິ່ນປູກກ່ອນພີ່ນ້ອງເອີຍ ປູກຢູ່ເຮືອນນັ້ນແຫຼະ. ບ່າວນົງເຂົ້າໄປເບິ່ງມື້ໜຶ່ງໜ້ອຍໜຶ່ງ ແຕ່ບໍ່ໄດ້ຖ່າຍຄລິບດອກຫຍັງເນາະ ເບິ່ງຫຼາຍເທື່ອເດ້ເພິ່ນ ເບິ່ງຫຼາຍເທື່ອ ມັນຈົນເບື່ອ ເບິ່ງຫຼາຍເທື່ອຈົນເບື່ອພີ່ນ້ອງ ເລີຍບໍ່ໄດ້ຖ່າຍຄລິບເຮືອນນ້ອງເມກ ໄປເບິ່ງ ໂອ້ ປີໜ້ານີ້ກໍເປັນແລ້ວໝາກ ເກັບໝາກພຸ້ນແຫຼະ ນີ້ແຫຼະ ໄປເກັບນຳກັນ ເກັບໝາກເນາະ ພໍດີແຫຼະ ໄປຊ່ອຍນ້ອງເພິ່ນ ເພາະບໍ່ໄດ້ຈ້າງໝູ່ດອກສ່ຳນັ້ນ ແຕ່ກໍບໍ່ວ່າເດ້ເນາະ ຈ້າງຄືເກົ່າ ໄດ້ເປັນໂຕນເດ້ ຄັນວ່າມັນໝາກ ພີ່ນ້ອງ ນ້ອຍ ໆ ໂຕນກໍລົງທຶນຫຼາຍເຕີບໄປໄດ້ພີ່ນ້ອງເອີຍ ປະມານ 2 ປີນີ້ຈຸບຢູ່ທຶນ ແມ່ນບໍ່? 2 ປີເນາະ ຈຸບຢູ່ທຶນ. ກັບໄປເບິ່ງດິນ ໄປເບິ່ງດິນບ່າວຕຽງນີ້ ເບິ່ງ ໂອ້ ເໝາະສົມຢູ່ໃກ້ທາງນັ້ນເນາະ ມັນກະຖືວ່າດີແລ້ວ ໄດ້ສ່ຳນັ້ນກະຖືວ່າດີແລ້ວ. ໄປຕໍ່ບາດນີ້ ເຢັນເນາະ ແອໂຕນີ້ ແອໂຕໃດ? ນີ້ແຫຼະ ແອໂຕໃດບໍ່ເຢັນ? ຄືວ່າບໍ່ເຢັນນະ ຄືມື້ນັ້ນໃນວານ ເອີຍ ຢ່າ ມັນກໍບໍ່ເຄີຍດອກ ລົດ ແຕ່ມັນບໍ່ຮູ້ວ່າບໍ່ເຢັນ. ເອົ້າ ແອວານ ແອວານນີ້ຄືບໍ່ເຢັນ ແອວານນີ້ ຈົນໜາວພີ່ນ້ອງເອີຍ ຂີ່ລົດບໍ່ເຈັບນະ ບໍ່ນົງຢ້ານຢູ່ ເປັນຫຍັງ? ມັນຢ້ານຄິງຫຼຸດເດ້ວານ ໂອ້ ມັນແລ່ນໄວໂພດນະ ຢ້ານຢູ່ ບໍ່ເຈັບຮ້ອງເລີຍ. ກະເບາະລາວ ລາວກະໄດ້ ແຕ່ກໍຄັກແຫຼະ ໜຶ່ງຄັກ ແຕ່ວ່າຢ້ານຊື່ໆ ພີ່ນ້ອງ ເພາະມັນໂຕນ້ອຍ ບ່າວນົງຢ້ານ ໂຕມັນນ້ອຍ ເຄີຍຂີ່ຮຶກໆ ແລ້ວມັນນ້ອຍໆ ຢ້ານ ແບບຢ້ານຫັ້ນນະ ມັນຄືຊິອອກ ມັນເປັນ ແບບວ່າມັນ ແບບມາຂີ່ນຳລົດບ່າວຕຽງ ມັນເປັນ ຄືເຮົາບໍ່ຢ້ານປານໃດ ບາດນັ້ນຕິຢ້ານ. ຂ່າວດີ ຂ່າວດີວ່າ FC ກໍວ່າບໍ່ເຫັນລົງຄລິບ ງຽບກິບບໍ່ ຈັກຂ່າວດີບໍ່ດີບໍ່ຮູ້ເນາະ ໄປເບິ່ງຊ່ອງບ່າວຕຽງພຸ້ນແຫຼະ ເພິ່ນຊິຖາມລະອຽດຢູ່ ດີບໍ່ດີຮູ້ກັນມື້ນີ້ ດີຮູ້ເລື່ອງ ດີບໍ່ດີຮູ້ກັນເວີຍ ພີ່ນ້ອງເອີຍເນາະ ໂອ້ຍດອກ ຂອງມັນຊິແມ່ນມັນກໍແມ່ນນັ້ນແຫຼະ ຢູ່ນັ້ນເອົາ ໂດຍ ຫຼາຍເຕີບ ເນາະ ເຂົາດິນເຜື່ອຍເດ້ ຝົນຕົກປະສັກປີໜຶ່ງເນາະ ບ່າວຕຽງ ຈັ່ງເຮັດເນາະ ເອົາແລ້ວ ບໍ່ມີເງິນເດ້ ເວົ້າເພື່ອເຮົາບໍ່ມີເງິນນະເຮົາ ເຂົາວ່າ ເອີຍ ຢູ່ບໍ່ ຄືບໍ່ເຫັນລົດເນາະ ຖາມດູໄປໃສ ໃສແລ້ວບໍ່ ໄປພີ່ນ້ອງເອີຍ ສະບາຍດີແມ່. ໂອ້ ສະແວັດເລີຍ ບ່າວຕູນເດ້ ເອີຍ ບ່າວຕູນກໍຢູ່ເຮືອນ ເປັນຫຍັງ ເຮັດຫຍັງ? ສະບາຍດີເດີ ບ່າວຕູນ. ຄັກບໍ່? ນີ້ເດ້ ບ່າວຕຽງ ຄໍເບຍນີ້ເດ້ ຄໍເບຍບ່າວຕູນນີ້. ສະບາຍເດີ ນ້ອງເມກ ຄໍເບຍກາເຟບ່າວຕູນນີ້ເດ້ ມາບັດນີ້ ໂອ້ ປ່ຽນແປງແດ່ເນາະ. ໃສ່ ອັນນີ້ ອ້າຍເພິ່ນອັນນີ້ ແຕ່ບ່ອນເຮົານັ່ງເດ້ ໝົດແລ້ວເດ້ ບໍ່ເຫັນແລ້ວ. ມົນລັກສວນກາເຟ ມົນລັກສວນກາເຟ ນີ້ແຫຼະ ນີ້ My name is ແມ່ນ ລ້າງເບຍເກົ່າ. ເປັນຈັ່ງໃດ ຮຽບຮ້ອຍບໍ່? ຮຽບຮ້ອຍ ຮຽບຮ້ອຍຢູ່ ຮຽບຮ້ອຍ. ເປັນຕານັ້ນແທ້ ຄືຊິຮຽບຮ້ອຍບໍ່? ເຮົາຄືເປັນຕາບໍ່ໝັ້ນໃຈໝັ້ນຫຍັງ. ຮຽບຮ້ອຍນີ້ມັນຍັງຮຽບຮ້ອຍ ຄຸຍໄກ່ເກ່ຍກັນ. ເອີ ຮຽບຮ້ອຍແລ້ວ ມື້ອື່ນ ມື້ອື່ນແມ່ນໄປ ລົງໄປສູ່ຂໍເລີຍ ມື້ອື່ນກະ ຈັກໂມງ? ມາເຊົ້າ ເຊົ້າເລີຍ ໂດຍ 9 ຫຼື 10 ໂມງ ແບບບໍ່ຢາກໄປ ບຸກ 9 10 ເອີ ຟັງເບິ່ງຕິ ໄດ້ 9 10 ໂມງ ໄດ້ຢູ່ ຕ້ອງຕື່ນ 7 ໂມງ ໄດ້ ໄດ້ ບໍ່ເປັນຫຍັງ ຊິວ ໆ ຕື່ນແຕ່ 6 ໂມງເລີຍ ບໍ່ໄດ້ນອນ ຊາຍໄດ້ເມຍ ບໍ່ໄດ້ນອນ ຮະ ບໍ່ໄດ້ນອນເລີຍ ເວົ້າກໍໄດ້ນອນຢູ່ ແຕ່ມັນກໍບໍ່ເຕັມອີ່ມຫັ້ນແຫຼະ ກໍບໍ່ 2 ຊົ່ວໂມງ ແລ້ວກໍຊິນອນໄວເອົາ ເຮົາກໍຊິນອນຈັກທ່ຽງຄືນ ໄປໃສມານະ? ອ້າຍໄປບ້ານນ້ອງເມກ. ເອົາແລ້ວ ຍັງອີກ ເອີ ຍັງອີກ ແບບວ່າເບິ່ງໜ້າກະຮູ້ເລີຍວ່າຄິດຫຍັງ. ຄິດຫຍັງ ຄິດຫຍັງ? ເອີ ບໍ່ໄດ້ຄິດຫຍັງເນາະ. ເອີ ບໍ່ມີຫຍັງ ດີໃຈນຳນ້ອງນຳນຸ່ງເດ້ ຊິໄດ້ລູກໄດ້ເມຍ. ໂດຍ ແຕ່ວ່າມື້ອື່ນນີ້ແຫຼະ ເພາະວ່າມື້ນີ້ກໍກະກຽມເກືອບວ່າຄົບແລ້ວ ຂັ້ນຕອນແບບອົງປະກອບໃນການສູ່ຂໍນີ້ມີຫຍັງແດ່ ກໍໜ້າຈະຄົບລະ. ແຕ່ວ່າເລື່ອງຄ່າດອງ ບັດເພິ່ນຮ້ອງມາ ມີຫຼືບໍ່ ອີກເລື່ອງໜຶ່ງ ຕາມຫຼັງຕົວນັ້ນເນາະ. ໄປຟັງກັນມື້ອື່ນຫັ້ນແຫຼະ ມື້ອື່ນໄປຟັງເອົານຳກັນ. ເຮົາກໍເວົ້າໄປກ່ອນບໍ່ໄດ້ເນາະ ຈັກເພິ່ນຊິເວົ້າເທົ່າໃດ ກໍວ່າມີຫາຕຽມຜ້າຂົນໜູມາບືນ ຟາດຄໍ ໄປເຊັດເຫື່ອເດ້ ຕໍ່ຂະດອງ ກັບຢາດົມ ເຫື່ອແຕກ ເອົາກັບຢາດົມນຳ ແຕກຊະ ເກັດນ້ຳຕາ ເອົາເກັດນ້ຳຕາ ດົມຫາມໄປເຂົ້ານ້ຳເກືອອີກ ຮັບບໍ່ໄດ້. ເອີຍ ເອີ ບໍ່ໄດ້ເຂົ້າໄປພຸ້ນບໍ່? ບໍ່ ມື້ນີ້ເຂົ້າໄປບໍ່ໄດ້. ບໍ່ໄດ້ເລີຍບໍ່? ນ້ອງຍັງບໍ່ໄດ້ ແຕ່ພວກອ້າຍນີ້ໄດ້. ເອີ ເປັນແນວນັ້ນ. ແມ່ນ ແຕ່ມື້ອື່ນນີ້ໄດ້ເລີຍເນາະ? ມື້ອື່ນນີ້ໄດ້. ເອີ ແຕ່ມື້ນີ້ຍັງບໍ່ໄດ້. ເປັນແນວນັ້ນມັນເປັນ. ສົມມຸດວ່າອ້າຍຢາກຮູ້ວ່າທາງນັ້ນຈະກຽມຫຍັງ ກໍສາມາດເຂົ້າໄປຖ່າຍໄດ້ ຖາມນ້ອງໄດ້ເນາະ. ແມ່ນໄດ້ ເອີ ສາມາດໄປຖາມນ້ອງບອງເພິ່ນວ່າ ກະກຽມຫຍັງແດ່ນະ ໄດ້ ແຕ່ວ່າທາງນີ້ກະກຽມໝູ ກຽມແລ້ວ ກຽມແລ້ວ ຈຳເປັນຫຼີກລ່ຽງບໍ່ໄດ້ ເປັນຮີດ ໝູ ຫຼືວ່າແບ້ ສອງຊະນິດ ເປັນຮີດເປັນຄອງເດ້ເນາະ. ຕົວນີ້ເຮົາຫຼີກລ່ຽງບໍ່ໄດ້ຫັ້ນນະ ເຖິງແມ່ນວ່າເຮົາວ່າເຮົາບໍ່ຢາກອັນນັ້ນກໍຕາມ. ຕົວຮຽບຮ້ອຍແລ້ວຕິ? ແມ່ນ ຮຽບຮ້ອຍແລ້ວ ນ້ອງໄປຊື້ແລ້ວ ນີ້ ໄປກັບ ໄວອີ່ຫຼີເນາະ ໄປກັບບ່າວຝົນ ສາຍຈວດ ບໍ່ຄ່ອຍຢາກໄດ້ເມຍປານໃດ. ເອີ ແຕ່ໄວຂະໜາດ ຕື່ນແຕ່ຈັກໂມງນີ້? 5 ໂມງໄປ ນັ້ນນອນບໍ່ຫຼັບບໍ່ຈັກມື້ຄືນ ນອນບໍ່ຫຼັບແຕ່ມື້ຄືນນີ້ນະ ນອນຄຶດ ເບິ່ງຈ່ອຍໆເຂົາ ດີໃຈແຮງ ຫຼືວ່າ ກິນເຂົ້າໄດ້ມື້ນີ້. ເອີ ບໍ່ໄດ້ກິນຮອດເຂົ້າພຸ້ນ ໄປກິນເນາະນ້ອງເນາະ. ອ້າຍກໍບໍ່ໄດ້ຊື້ຫຍັງເລີຍ ມາແວະຊື້ນີ້ແຫຼະ. ເຜົາມາເນາະ ມາແຕ່ຫັ້ນມາພີ້ເລີຍບໍ່? ແມ່ນ ແວະມາຊື້ເຂົ້າປຸ້ນຫັ້ນບັດນີ້ ເຂົ້າໄປຫາ ຖາມຂ່າວນີ້ແຫຼະ. ເຂົ້າໄປຫານ້ອງເພິ່ນເນາະ ໂດຍ ກຳລັງເປັນ ຖາມຂ່າວວ່າເປັນຈັ່ງໃດ FC ເພິ່ນວ່າງຽບ ບໍ່ເຫັນເບົາຕູນເອົາລົງບໍ່ຄລິບ? ຖ່າຍຢູ່ ເອີ ຖ່າຍບອກຢູ່ວ່າເປັນຫຍັງບໍ່ ເປັນຫຍັງມື້ນີ້ມີຂັ້ນຕອນຫຍັງແດ່ນະ ແລ້ວກະເຮັດຫຍັງແດ່ ກໍບອກຢູ່. ດີແລ້ວ ມື້ອື່ນພີ່ນ້ອງເນາະ ມື້ອື່ນກະກຽມ ແມ່ນ ມື້ອື່ນຂັ້ນຕອນສູ່ຂໍເລີຍ ແຕ່ວ່າບໍ່ຮູ້ວ່າຂໍສຳເລັດຫຼືບໍ່ອີກເລື່ອງໜຶ່ງ. ເນາະ ຕ້ອງເວົ້າກັນເລື່ອງໜຶ່ງ. ເຮົາກໍບໍ່ໄດ້ວ່າກ້ານນັ້ນເນາະ. ຖ້າສົມມຸດໄປແລ້ວ ເງິນ 500 ລ້ານ ຕົວຢ່າງວ່າ ສົມມຸດວ່ານັ້ນນະ ຄວາຍ 10 ໂຕ ຄວາຍ 10 ໂຕ ຖອຍເລີຍ ຄຳ 10 ບາດ ແມ່ນ ຖອຍເລີຍ ຮັກກະຢ່າ ມັກສ່ຳໃດກະຢ່າ ມັກສ່ຳໃດກະຢ່າ ມັນບໍ່ມີແລ້ວເດ້ ເບິດຕະກູນກໍບໍ່ໄດ້ສ່ຳນັ້ນດອກ. ບໍ່ເອົາຮອດຕະກູນພຸ້ນເນາະ. ເອົາເກັບກັນ ເບິດຕະກູນ. ຊິບໍ່ລອງຕໍ່ແດ່ບໍ່? ສ່ຳນັ້ນນະ. ບໍ່ ສົມມຸດໃນລາຄາຕໍ່ແລ້ວນະ ລາຄາຕໍ່ ຕໍ່ຂ້ອຍຫຼຸດໄດ້ສ່ຳນີ້ຕິ. ແມ່ນ. 500 ເນາະ ເຕັມໆນະ ຫຼຸດໄດ້ສ່ຳນີ້ແຫຼະ 500. ເຮັດໄດ້ ເຮັດໄດ້ ແບບເຮືອແຕກເຮືອແຕນກໍສ່ຳນີ້ແຫຼະນະ ຫຼຸດໄດ້ແຕ່ສ່ຳນີ້ ສຸດໆ. ຊິກາບຊິເທົ່າໃດກໍສ່ຳນີ້. ແມ່ນ. ນົບກໍຢູ່ສ່ຳນີ້ແຫຼະ ນົບກໍສ່ຳນີ້ ສົມມຸດວ່າ ໝົດຄືນສອດແຈ້ງກໍຢ່າ. ແມ່ນ. ຂໍໝົດຄືນສອດແຈ້ງກໍຢ່າ ເອີຍ. ສົມມຸດຈັ່ງຊັ້ນອີ່ຫຼີບໍ່? ເຮົາກໍຕ້ອງຖາມວ່າ ໃນເງື່ອນໄຂທີ່ເພິ່ນຮ້ອງມານີ້ ໃຫ້ອອກບາດດຽວເລີຍບໍ່ ຫຼືວ່າຕິດໜີ້ໄດ້? ຄັນຕິດໜີ້ໄດ້ ສູ້ ຊິສູ້ ແຕ່ຄັນຕິດໜີ້ບໍ່ໄດ້ ຖອຍເລີຍ. ມັນ ເຮົາກໍຈັກຊິເອົາໃສມາໃຫ້ເນາະ. ແມ່ນ ຈັກຊິເອົາຫາແຕ່ໃສມາໄດ້. ຕິດໜີ້ກໍຈັກມື້ໃດຊິໄດ້ເນາະ ແຕ່ກໍຢ່າໄປ ເອົາລູກສາວໄປ ເອົາຄື ອ້າວ ມັນບັງຄັບກັນບໍ່ໄດ້ເດ້ໂຕນີ້. ຄວາມມັກ ຄວາມມັກເນາະ. ເພິ່ນກໍບໍ່ປານນັ້ນດອກ ມັນກໍເບິ່ງໄປມື້ອື່ນ ມັນກໍບໍ່ປານນັ້ນດອກ. ເວົ້ານຳກັນແລ້ວມື້ອື່ນມາຫຼາຍຄົນ ມາເບິດສຸຄົນ ທີມງານ. ເວົ້າກໍເວົ້າສ່ຳເວົ້າໄດ້ແຫຼະເຮົາເນາະ. ມັນກໍບໍ່ຄືເຈົ້າຫຼັກເຈົ້າແຫຼ່ງແຫຼະ. ກໍຊິເວົ້າຊ່ອຍຢູ່. ຫຼັກໆເວົ້າກໍມີປ້ານາຍບໍ່ ຜູ້ທີ່ເພິ່ນເວົ້າ ນີ້ແຫຼະ ພວກນັ້ນແຫຼະ ເປັນຄົນແບບເວົ້າ ຮູ້ວ່າ ຮີດຄອງແນວໃດນະ. ໜຶ່ງ ຮູ້ຮີດຄອງ ສອງ ນີ້ຕົວຢ່າງວ່າເພິ່ນຮ້ອງມາສ່ຳນີ້ ຮູ້ສັກກະຍະພາບຕົວເອງວ່າ ເຮົາມີສ່ຳໃດ ມີສ່ຳໃດຫັ້ນນະ. ເຮົາກໍຮ້ອງຂໍໄດ້ເນາະ. ມັນບໍ່ໄຫວແລ້ວກໍຈຳເປັນເນາະ. ເພິ່ນຊິວ່າຈັ່ງໃດ ດຸເດືອດ. ມື້ອື່ນ ຄັນວ່າບໍ່ເກີນມື້ອື່ນກໍມື້ຮື ຄັນບໍ່ແລ້ວມື້ອື່ນກໍມື້ຮື ແຕ່ວ່າຄິດວ່າມື້ອື່ນໜ້າຈະແລ້ວລະ. ແລ້ວຢູ່ມັ້ງ ຄິດວ່າໄດ້ ຍາກກວ່ານັ້ນບໍ່? ຂໍເມຍເນາະ. ໄດ້ກະກຽມຍັງຢູ່ເຮືອນ ບໍ່ໄດ້ກະກຽມບ່ອນນອນ. ບໍ່ພັນ ບໍ່ພາວເຜື່ອເນາະ. ໂດຍ ຢ້ານເຜື່ອກ່ອນເອົາບໍ່ໄດ້ເດ້ ແມ່ນ ຊິເສຍໜ້າ ໃຫ້ນ້ອງເພິ່ນມາກ່ອນ. ເຮົາຮູ້ວ່າໄດ້ແລ້ວ ມີໂທບອກນ້ອງ ກະກຽມເດີ ເບິ່ງ ບໍ່ຍາກດອກຕອນນັ້ນ. ບໍ່ແລ້ວ ບ່ອນນອນ ຂໍໄດ້ແລ້ວ ຂໍໄດ້ແລ້ວປຶບ ເຮົາຈັ່ງມາກຽມກໍໄດ້. ໃຫ້ນ້ອງນຸ່ງກໍໄດ້ນະ ຢູ່ນີ້ມັນກໍບໍ່ຍາກດອກ. ເຮົານອນ ເຮົານ້ອງນຸ່ງຊິກຽມແມ່ນມັນບ່ອນນອນ ເຮົາ ຊື້ຕົວໃໝ່ເລີຍເດ້. ບ່ອນນອນເຮົາ ເພິ່ນນອນນຳກັນເດ້. ແມ່ນ ນອນນຳກັນກັບນ້ອງຊາຍ. ນອນນຳກັນ ນັ້ນແຫຼະ ນ້ອງຊາຍກໍຕ່າງຫາກແຫຼະ. ມາຕູນກໍຕ້ອງກຽມໝ່ອງນອນໃໝ່ແລ້ວບາດນີ້. ແມ່ນ. ໂອ້ຍເນາະ ຈັດສັນເລີຍເນາະ. ພີ່ນ້ອງເອີຍ ລຸ້ນກັນມື້ອື່ນ ຈຶ່ງວ່າກັນ ພີ່ນ້ອງເອີຍເນາະ. ເອົາໄປ ໄປຫັນອັນນີ້ຂອງ ໃສ່ ລົດອອກ ຫົວຈຸກ ຈັກແຫຼະ ຫັນອອກເບິດເລີຍເດັກນ້ອຍ. ແພ້ທຸກມື້ເນາະ. ຫັນອອກເບິດເລີຍ. ບໍ່ ຕອນນັ້ນຕອນເລີ່ມບໍ່? ບໍ່ວ່າມື້ກີ້ນີ້ ຕອນ ໄປເຕີມ ບໍ່ໄດ້ເຕີມເນາະ. ບໍ່ໄດ້ເຕີມຫຍັງ. ບໍ່ວ່າມາຈອດຢູ່ນີ້ເດ້. ບໍ່ນາ ເວົ້າໄປ. ແຕ່ມື້ຄືນມື້ວານເຮົາ ແຕ່ວ່າມັນຫັນອອກເບິດປົກກະຕິ. ແຕ່ເຮົາກໍບໍ່ໄດ້ເຫັນເດ້. ອັນນີ້ຕັ້ງແຕ່ມື້ວານແລ້ວຄິດວ່າ. ຂ້າງນີ້ຍັງເບິດ. ຍັງເບິດບໍ່? ສີເຫຼືອງຊ້ຳເນາະ ເພາະຢ້ານວານຄືນນີ້ບໍ່ຈັກຢູ່. ນັ້ນແມ່ນແຫຼະ ເພິ່ນເຫັນມັນສີງາມໆແດ່ນະ ຕາມເບິ່ງ ອັນເບື້ອງນັ້ນເອົາລະບໍ່? ລົດໄອ້ຕຽງມາຍາມໃດນີ້ເປັນລາຍເດ້ເນາະ. ເອົ້າ ເຮັດແມ່ນແລ້ວນີ້. ມັນເຄີຍເດ້ເນາະ ເຄີຍ. ຂຽນເຮັດຕອນໃດອັນນີ້ ບໍ່ເຂົ້າໃຈ. ເຫັນລົງເຟສບຸກວ່າມີກະເທີຍມາຈອບຈັ່ງຊີ້. ຢູ່ໃສ? ໄອ້ຕຽງ ເຊໂນ. ຢູ່ເຊໂນ. ກະເທີຍບໍ່? ເຫັນວ່າຢູ່ລາວໃຕ້. ບໍ່. ເຫັນເຈົ້າມັກຊ່ວຍເຫຼືອ ຊ່ວຍເຮົາແດ່ຕິ ແນວນັ້ນຫວາ? ຢູ່ດອກ ເຮັດ ອ້າຍເຮັດເວົ້າຊື່ ເວົ້າຢອກ. ຢູ່ຮອດແດດ ເຂົ້າຮົ່ມກ່ອນ. ງາມອີ່ຫຼີດອກມັນ. ດຽວຊິໄປເອົາຕັງກ່ອນ. ມີຕັງຢູ່ບໍ່? ປາໂທ້ ບໍ່ຫຼາຍຢູ່ດອກ. ຍາວເດ້ເຮົາ. ງາມນີ້ກາເຟພີ່ນ້ອງ. ແຫ່ງນີ້ຫັ້ນມັນບ່ອນນີ້ເຂົາອີວຊ່ຳເດ້ ຕອນນັ້ນບ່າວນຸ່ງມາຖ່າຍ ເຂົາອີວ ອີວ ເຂົາກໍໂຄ ວາມມັນງາມ ມັນຈົນຕາຍ ເຈົ້າບໍ່ ໂກກໂຕນີ້ ແບບມັນງາມເກີນ ເຂັ້ມເກີນນະ ເຫັນບໍ່? ບໍ່ແມ່ນເຂົາຈູດເດ້ ບໍ່ແມ່ນເດ້. ຕອນນັ້ນນີ້ເຂົາຈູດເດ້ ນີ້ ບໍ່ໄດ້ຈູດຕິ ເຂັ້ມເກີນ. ຮອດຕັ່ງນັ່ງ. ອ້າຍເພິ່ນບໍ່ຊິເຮັດແມ່ ບໍ່ຕົ້ນ ອ້າຍເພິ່ນຊິເຮັດບໍ່? ຄິດຮອດຢູ່ບໍ່ແມ່? ເອີ ເຮົາຄິດຄື ເຮົາຄິດໄດ້ປີໜຶ່ງ. ປາໂທ້ ຄົນຄິດຮອດສ່ຳດອກປີໜຶ່ງ. ຄິດຮອດສ່ຳປີໜຶ່ງ. ຄິດວ່າສອງສາມມື້. ນັ່ງ. ໄດ້ຊິຂຶ້ນໄປຫາ ເອີ ໄດ້ແລ້ວ ໄດ້ຊິມີແນວເວົ້າຫຼາຍຢູ່ດອກເຈົ້ານະ. ບໍ່ຕ້ອງຫ່ວງ ເຈົ້າເຈີແທ້ເດີເຈົ້ານະ. ຖາມເຈົ້າຫຼາຍຢ່າງຢູ່ ຈັກໜ່ອຍ. ຈັກເພິ່ນເວົ້າເປັນຈັກບໍ່. ກະສ່ຳລາວເວົ້າໄດ້ເດ້. ເກືອຢູ່ບໍ່ໄກ່? ສອງສາມໂຕ ງາມເນາະ. ເອີ ບໍ່ຕິດອກ ໄກ່ມັນກໍນີ້ແຫຼະ ໃສ່ຢານຳແດ່ລ້ຽງ ມັນມັກຕີ. ເອີ ໝູ ຊື້ໝູໄປ ໄປເບິ່ງໝູ ໃສ່ ນີ້ກໍໄກ່ຄືກັນນີ້ ສອງໂຕ ໄກ່ຢູ່ໃນນີ້ ໝູໃຜ? ໝູນ້ອງໄປຊື້ມາເຊົ້າ. ເຮັດຮີດຄອງບໍ່? ແມ່ນ. ຈັກລ້ານ? ໂຕລະ 2 ລ້ານ. ໂອ້ ແພງອີ່ເນາະ ແພງອີ່ຫຼີ ໂຕ 2 ລ້ານ ພີ່ນ້ອງເອີຍ. ໂດຍ ໂຕລະ 2 ລ້ານ. ເອີ ໂຕນີ້ມັນເປັນຮີດເປັນຄອງຈຳເປັນເດ້. ແມ່ນ ຮີດຄອງ ຈຳເປັນ ເຮົາຫຼີກລ່ຽງບໍ່ໄດ້. ຫຼີກລ່ຽງບໍ່ໄດ້ ເຮົາກະບໍ່ຢາກດອກ ເປັນສາຍບຸນເດ້ ຄວາມປາດຖະໜາຂອງເຮົາ ເຮົາກະບໍ່ ຄັນບໍ່ມີເຮົາກະບໍ່ໄດ້ເມຍ. ມັນເປັນຮີດເນາະ. ແມ່ນ. ສົມມຸດຊື່ໆເດີ ສົມມຸດວ່າ ອະນາຄົດຊິເອົາບໍ່ແບບນີ້? ອະນາຄົດ ຄິດວ່າມັນຕ້ອງມີນະ. ເອີ ສົມມຸດຈະອອກໄດ້ຫຍັງໃດ ກໍຍັງມີ. ມີບໍ່? ບໍ່ມີ ບໍ່ມີຫວາ? ຄວາມປາດຖະໜາກໍຢາກໄດ້ແບບອ້າຍນະ ແບບນັ້ນນະ ແຕ່ວ່າບໍ່ຮູ້ວ່າເຮົາຊິເຮັດໄດ້ຫຼືບໍ່. ພຸດບໍ່ມີເນາະ. ແຕ່ວ່າມັນຈຳເປັນບໍ່ ກະມັນບໍ່ມີນະ ແຕ່ວ່າເຮົາຢາກກິນ ມັນແລ້ວແຕ່ ເຈົ້າບໍ່? ອັນນັ້ນຄືຄວາມຢາກກິນ. ຄວາມຢາກກິນ. ຄັນວ່າເຮົາຫຼີກລ່ຽງໄດ້ບໍ່ ຫຼີກລ່ຽງໄດ້ ພຸດນະ ເຮົາບໍ່ຢາກຂ້າກໍບໍ່ຂ້ານະ. ຕອນນີ້ຫຼີກລ່ຽງບໍ່ໄດ້ ຕ້ອງມີ. ແຕ່ວ່າຂ້າບໍ່ກໍຄືກັນນັ້ນແຫຼະ ພີ່ນ້ອງເອີຍເນາະ ຢູ່ຕະຫຼາດກໍເພິ່ນກໍອັນນັ້ນຕັນ ແຕ່ວ່າເຮົາກໍບໍ່ໄດ້ມາຈັບມາແນວນີ້ນະ ຫຼີກລ່ຽງບໍ່ໄດ້ກໍຢ່າ ບໍ່ເປັນຫຍັງດອກ ມີແຕ່ມື້ອື່ນເນາະ. ໂດຍ. ເອີ FC ເພິ່ນກໍແຊັດມາ ພີ່ນ້ອງເອີຍ ຜູ້ໃຫຍ່ວ່າ ໂອ້ ຄືບໍ່ເຫັນອັບເດດ ວ່າຈັ່ງໃດ ໄປຮອດໃສແລ້ວ ຍົກເລີກບໍ່ ເພິ່ນວ່າ ເວົ້າໄປແລ້ວບໍ່ມີການຍົກເລີກເນາະ. ບໍ່ໄດ້ຍົກເລີກ ພຽງແຕ່ວ່າມື້ນີ້ເທົ່ານີ້ເທົ່ານັ້ນກະກຽມ ເຮົາໄປ ມັນໃຫ້ມັນໄວວ່າມັນເປັນໄປບໍ່ໄດ້ ເພາະວ່າຍາດຕິພີ່ນ້ອງເພິ່ນກໍຕ້ອງມາໃຫ້ຄົບເດ້. ການເວົ້າການວ່າເນາະ ມັນຕ້ອງຄົບໝົດຫັ້ນນະ ທັງສອງກ້ຳສອງຝ່າຍ ເພາະວ່າມັນບໍ່ແມ່ນເອົາເມຍໄດ້ຫຼາຍເທື່ອ ແລ້ວກໍບໍ່ເອົາຜົວໄດ້ຫຼາຍເທື່ອ ແມ່ນບໍ່? ແມ່ນ ເທື່ອດຽວນີ້. ເອີ ເອົາຄັ້ງໜຶ່ງຄັ້ງດຽວ ມັນກໍຕ້ອງໃຫ້ ເອີ້ນວ່າຍາດຕິພີ່ນ້ອງມາເບິ່ງມາຫຍັງ ເອີ້ນວ່າເນາະ ມາເວົ້ານຳວ່ານຳກັນ ໃຫ້ມັນຖືກຕ້ອງປອງດອງ ແມ່ນບໍ່? ສອງກ້ຳສອງຝ່າຍໝົດ. ແລ້ວກໍທີ່ສຳຄັນແມ່ນ ມື້ນີ້ແມ່ນໃຫ້ເວລານ້ອງບອງຢູ່ກັບຄອບຄົວ ກັບຄອບຄົວ ກັບພໍ່ແມ່. ເອີ ແຕ່ຫຼັກໆກໍມັນບໍ່ທັນພ້ອມມື້ນີ້ ເລື່ອງ ຫາກິນຫາຢາກນີ້ນະ ບໍ່ແມ່ນວ່າຕອນນັ້ນບໍ່ທັນພ້ອມນັ້ນດອກ. ແມ່ນ. ເອີ ຕົວຂອງກິນຂອງຢາກເດ້ ແຂກຄົນມາ ມັນຕ້ອງກິນແມ່ນບໍ່? ແມ່ນວ່າບໍ່ແມ່ນວ່າບໍ່ພ້ອມເດ້ເນາະ ແມ່ນບໍ່ແມ່? ດີໃຈບໍ່? ດີໃຈ ດີໃຈແຮງບໍ່? ຊິໄດ້ລູກໃພ້ມາຢູ່ເຮືອນເນາະ ຖ້າຂໍໄດ້ກໍແມ່ນບໍ່? ແຕ່ວ່າທາງນີ້ຕ້ອງເອົາລູກໃພ້ມາຢູ່ເຮືອນບໍ່? ແນວໃດກໍໄດ້ ແບບ ແລ້ວແຕ່ເຮົາມີ. ແມ່ນ. ແຕ່ວ່າ ແຕ່ບໍ່ຕູນຕ້ອງເອົາມາເນາະ ແມ່ນບໍ່? ພໍໄດ້ເຮັດເຮືອນແລ້ວເດ້. ແມ່ນ. ຖ້າບໍ່ເອົາມາໃຜຊິຢູ່ບັດນີ້? ເຮັດເຮືອນຕອນນັ້ນແຫຼະ. ແມ່ນ. ຈຳເປັນ ແຕ່ວ່າມັນກະ ຄັນວ່ານ້ອງເພິ່ນບໍ່ຢາກມາກະ ກໍບໍ່ໄດ້ເດ້ ເປັນຫຍັງເນາະ. ມັນກໍແລ້ວ ມັນແລ້ວແຕ່ທາງຝ່າຍຍິງນີ້ແມ່ນບໍ່? ແມ່ນ. ຖ້າວ່າເພິ່ນວ່າ ຖິ້ມພໍ່ແມ່ບໍ່ໄດ້ ກໍນ້ອງບອງກໍຈຳເປັນໄດ້ຢູ່ ແລະ ບ່າວຕູນກໍຢູ່ເນາະ ມັກຮັກກັນແມ່ນບໍ່? ມັນເລືອກກັນບໍ່ໄດ້ຕອນນັ້ນ ແຕ່ມັນແລ້ວແຕ່ ແລ້ວແຕ່ ພີ່ນ້ອງເອີຍ. ມື້ອື່ນ ໂອ້ ຮະ ເວົ້າບໍ່ເປັນ. ບໍ່ເປັນຫຍັງດອກເດີ ບໍ່ຖືສາ. ອັນນີ້ກໍໂມງລູກໃພ້ລາວຊື້ໃຫ້. ໃຜ? ໂມງ ໂມງງາມເນາະ ໂມງ ໃຜຊື້ໃຫ້? ໂມງເອົາໂດນປະເທັມແລ້ວເຮົາກໍໃສ່ ໂມງນ້ອງບອງໃຫ້ ນ້ອງບອງໃຫ້. ໝູ່ເຊີໄພຊື່ເນາະ ວ່າ ບໍ່ແມ່ນມື້ນັ້ນບໍ່ຈັກ ບໍ່? ມື້ນັ້ນບໍ່? ເພິ່ນບໍ່ໄດ້ໃສ່ສົ່ງບໍ່? ໄດ້ແລ້ວ ໂອເຄ ມີແຕ່ພຸ້ນແຫຼະ ໄປຫາບ່າວຕຽງເພິ່ນ. ເພາະວ່າຈັກໜ້ອຍບ່າວຕຽງກໍຊິຖ່າຍ ພີ່ນ້ອງເອີຍເນາະ ໃຫ້ບ່າວຕຽງເພິ່ນຖ່າຍຄລິບກ່ອນ ບ່າວນົງກໍຊິຈົບຄລິບແຄ່ນີ້ແຫຼະ. ແລ້ວ ມີແຕ່ ຍາວແລ້ວ ຍາວແລ້ວ ມາແຕ່ພຸ້ນເດ້. ມີແຕ່ນັ້ນແຫຼະ ມີແຕ່ມື້ອື່ນເນາະ ແຈ້ງເພິ່ນແມ່ນບໍ່? ມື້ອື່ນໄປນຳກັນເດ້ ມື້ອື່ນໄປເບິດທຸກຄົນເລີຍທີມງານ. ກໍໄປ ແຕ່ວ່າເວົ້າໄດ້ບໍ່ໄດ້ກໍແລ້ວແຕ່ເດ້ພີ່ນ້ອງເດີ. ອ້າຍກໍແມ່ນຊິເປັນເວົ້າ ບໍ່ເຄີຍໄປຂໍສາວຄົນອື່ນເດ້. ຂໍເມຍບ່າວນົງເອງຍັງໃຫ້ຜູ້ອື່ນມາຂໍພີ່ນ້ອງ ບ່າວນົງກໍນັ່ງຢູ່ແຫຼະ ບໍ່ເປັນຊິເວົ້າ. ໄດ້ກໍເອົາ ມີແຕ່ຍິ້ມຈົນແຂ້ວແຫ້ງແລ້ວ. ບໍ່ໄດ້ກໍຂໍຢູ່ແຫຼະ ຈົນເມື່ອຍ ໝົດມື້ໝົດເວັນຂໍແຫຼະ ແຕ່ກໍບໍ່ໄດ້ຍາກດອກ ບ່າວນົງ ທັງເມຍບ່າວນົງສະບາຍ ເວົ້າກັນເດ້ ສອງຄົນເວົ້າ ອ້າຍເວົ້າກັບເອື້ອຍເຈົ້າ ເຈົ້າບໍ່? ແນວບໍ່ມີເດ້ ເພິ່ນກໍຕ້ອງຍອມຮັບໄດ້ນະ ເຮົາບໍ່ມີເດ້ ເພິ່ນໄປເບິ່ງເຮືອນເບິ່ງຊານເດ້ ໄປເບິ່ງໝົດເດ້ ບໍ່ມີຫຍັງເດ້ ອ້າຍວ່າ ກໍແມ່ນ ເພິ່ນກໍໄປເບິ່ງ ນາຊິເຮັດກໍຍັງບໍ່ມີເດ້. ເຂົ້າຊິກິນກໍບໍ່ມີ ກໍແມ່ນ ເພິ່ນກໍໄປເບິ່ງເດ້ ເພິ່ນກໍຈົນ ຄັນມັກຮັກກັນດ້ວຍໃຈກໍເອົາ ແຕ່ບໍ່ໄດ້ເອົາຫຍັງແຫຼະວ່າ ແນວບໍ່ມີເດ້ ເຊັນຊື່ໆດອກວ່າ 10 ລ້ານ ແຕ່ມັນບໍ່ມີເງິນ ແຕ່ວ່າຄ່າດອງ 10 ລ້ານເດ້ ແຕ່ບໍ່ມີຫຍັງຊິໃຫ້ ກໍແລ້ວ ຈົບ. ດຽວນີ້ກໍບໍ່ໄດ້ເອົາໃຫ້ຫຍັງ ເສຍແຕ່ຄ່ານັ້ນແຫຼະ ຄ່າປານາຍຊື່ 5 ແສນ ປານາຍ 5 ແສນ ເໝີ ເສຍຄ່ານ້ຳນົມນະ ຄ່ານ້ຳນົມໃຫ້ແມ່ ແມ່ເຖົ້າຊື້ 5 ແສນໃຫ້ລາວ ຫັ້ນກໍແມ່ນເງິນບ່າວນົງເດ້ ເງິນສາວນິດນະ ແມ່ນບໍ່? ສາວນິດເອົາໃຫ້ ບ່າວນົງຊິມີເງິນໄດ້ໃສ ສາວນິດລະເພິ່ນເອົາໃຫ້ 5 ແສນ ກໍເລີຍເອົາໃຫ້ແມ່ເຖົ້າ ບໍ່ມີຫຍັງ ອ້າຍໄປຢູ່ນຳເຂົາ ແລ້ວມັນກໍແລ້ວແຕ່ເຮົາ ເລື່ອງສອງກ້ຳສອງຝ່າຍເນາະ ທັງຜົວທັງເມຍ ທັງຜູ້ບ່າວສາວ ພີ່ນ້ອງເວົ້າກັນ ກໍມັນງ່າຍ ທັງພໍ່ເຖົ້າແມ່ເຖົ້າບ່າວນົງ ເພິ່ນກໍໃຈດີ ໃຈດີສຸດແຫຼະ ທັງແມ່ເຖົ້າກັບພໍ່ເຖົ້າ ບໍ່ໄດ້ວ່າອີ່ຫຍັງນະ ບໍ່ໄດ້ຮ້ອງຂໍອີ່ຫຍັງມາກມາຍ ມີແຕ່ເບິ່ງແຍງລູກເຕົ້າຈົບເນາະ. ຈັ່ງຊັ້ນແຫຼະ ໄປຫາເພິ່ນ. ໃຜໄປຄືນນີ້ ເຈົ້າບໍ່? ໄປຫານ້ອງບອງແຫຼະ ເກີດວ່າ ໂອເຄ ພີ່ນ້ອງເນາະ ມານ້ອງຈົບຄລິບກ່ອນ. ສະບາຍດີເດີ ສະບາຍດີ ໂດຍ ມີແຮງ ໂດຍ ພີ່ນ້ອງເອີຍ. ລຸ້ນກັນຕໍ່ໄປມື້ອື່ນ. ໂອເຄ ເປັນແນວໃດ? ໂດຍ ເກີດອະໄລໄຂ້ຍ່ອຍ ເຈັບສະໝອງນຳ ເຈັບສະໝອງ ໝູ່ເອົາເມຍ ແຕ່ເຮົາເຈັບສະໝອງນຳ ພີ່ນ້ອງເອີຍເນາະ. ໂອເຄ ພີ່ນ້ອງເອີຍເນາະ ບ່າວນົງກະຊິຈົບຄລິບພຽງເທົ່ານີ້ກ່ອນ ພໍ່ແມ່ພີ່ນ້ອງເນາະ ມີແຕ່ລໍເບິ່ງລໍຊົມພຸ້ນແຫຼະ ໃນຄລິບບ່າວຕຽງເພິ່ນວ່າຄວາມຄືບໜ້າເປັນຈັ່ງໃດເນາະ ລາຍລະອຽດ ພີ່ນ້ອງ ກະໄປເບິ່ງໄປຊົມໃນຊ່ອງບ່າວຕຽງເພິ່ນເລີຍເນາະ. ບ່າວນົງກະມາທາບທາມແລ້ວ ມີແຕ່ມື້ອື່ນພຸ້ນແຫຼະເພິ່ນວ່າ ເພາະມື້ນີ້ມັນຕ້ອງໃຊ້ເວລາແດ່ພີ່ນ້ອງເນາະ ໃນການຊິເອີ້ນວ່າຂໍ ຕ້ອງກະກຽມຫຼາຍຢ່າງຫັ້ນນະ. ເພິ່ນວ່າມີແຕ່ມື້ອື່ນເພິ່ນວ່າເນາະ ເລື່ອງນ້ອງບອງກັບບ່າວຕູນເປັນຈັ່ງໃດ ຄືບໜ້າເປັນຈັ່ງໃດ ກະລໍເບິ່ງລໍຊົມໄປເນາະ. ບ່າວນົງກະໄປຢ້ຽມຢາມທາງຄອບຄົວນ້ອງເມກມື້ນີ້ເນາະ ທາງພໍ່ເພິ່ນໄປເບິ່ງສວນ. ໂອເຄພີ່ນ້ອງ ຄລິບນີ້ບ່າວນົງກະຂໍຂອບໃຈ ຂໍຂອບຄຸນທາງຜູ້ໃຫຍ່ໃຈບຸນທຸກທ່ານ FC ທຸກທ່ານເນາະ ທີ່ເຂົ້າມາຕິດຕາມຮັບຊົມ. ຂໍໃຫ້ຜູ້ໃຫຍ່ໃຈບຸນທຸກທ່ານ FC ທຸກທ່ານ ຢູ່ດີມີແຮງເໝິດສູ່ຄູ່ສູ່ຄົນເນາະ ນອນໃຫ້ໄດ້ເງິນໝື່ນ ຕື່ນໃຫ້ໄດ້ເງິນແສນ ແບມືໜ້າ ແບມືມາໃຫ້ໄດ້ແກ້ວມະນີໂຊດ ໂທດຮ້າຍຢ່ານຳມາບຽດບຽນ ສະໜິດຈະໄດ້ກໍຢ່າໄດ້ມາໃກ້ເດີ. ມີແຕ່ພົບແຕ່ສິ່ງດີໆ ພີ່ນ້ອງເອີຍເນາະ. ຢູ່ດີມີແຮງໝົດສູ່ຄູ່ສູ່ຄົນໄປເນາະ. ຄລິບນີ້ບ່າວນຸ່ງກະຊິຈົບພຽງເທົ່ານີ້ກ່ອນ ພໍ່ແມ່ພີ່ນ້ອງເນາະ. ພົບພໍ້ກັນໃໝ່ຄລິບໜ້າ. ຄລິບນີ້ຂໍກ່າວຄຳວ່າ ສະບາຍດີພີ່ນ້ອງ ໄປ ບາຍ.